ເກົ່າ ເກົ່າທີ່ເຄີຍຢູ່ໃຕ້ເສົາ ພາກະມີດໄປ ໄປທອດລາງວັນ ໄປນຳທາງໄດ້ ພາກະມີດໄປເດີ. ເອົາ ບອກແລ້ວວ່າບອກອັນເສີແຮງເລີຍເດີ. ຄ່ອຍໆຍ່າງເອົາເດີ ບໍ່ຟ້າວຮອດເດີ. ຍ່າງໄປ. ຄ່ອຍຍ່າງເດີ. ເພິ່ນໃຫ້ສຸກເອົາເຫຼົ້າເອົາເບຍເດ້ ຈະເຂົ້າ ເຂົາກຽມນັ້ນເບິດນະ. ກຽມກໍໄປສູ້ເຂົາກໍ ເຂົາຍັງເປີດເຂົາກໍ ໄປ. ໂອ້ຍ ໂອ້ຍ ໂອ້ຍ. ມນີ້. ບັນຍາກາດ ເຮົານັກຂ່າວ. ເປັນຫຍັງ ທາງເພິ່ນວ່າ ທາງເຈົ້າພາບເພິ່ນວ່າໃຈກວ້າງຂວາງຢູ່ ເອົາໂລດພໍດີເນາະ ບໍ່ເປັນຫຍັງ. ເອົາມັນຢູ່ໃກ້ໆກັນແລ້ວມັນຈັ່ງມ່ວນ ຢູ່ຕິດໆກັນລະເນາະ ເຖິງຊິຮ້ອນເຮົາກະເອົາທັງພັດລົມໃສ່ ພັດລົມມັນບໍ່ພຽງບໍ່ພໍກະພັດລົມມືຖືໃສ່ແດ່. ນ້ຳຊານີ້ ແກງ ຍິງຢູ່ຊ້າຍ ຊາຍຢູ່ຂວາເນາະ ຕາມສາເຫດຂອງເຮົາ. ອັນນີ້ທັງໂສມໜ້າ ທັງເຈົ້າໂຄດລຸງຕາ ທັງສອງກຳສອງໄຟ ພ້ອມດ້ວຍທັງຜູ້ສ້າງຄອບຄົວໃໝ່ໃນມື້ນີ້ ຍິ້ມແຍ້ມແຈ່ມໃສ ໂອ້ຍ ດີໃຈທີ່ໄດ້ເປັນຝັ່ງເປັນຝາເນາະ ພໍ່ແມ່ກໍໄດ້ລ້ຽງລູກ ໄດ້ເປັນຝັ່ງເປັນຝາ ກໍດີອົກດີໃຈ ພ້ອມດ້ວຍທັງໝູ່ຄູ່ ນີ້ ໝູ່ເພື່ອນ ຈະເປັນທັງໝູ່ເຈົ້າສາວ ໝູ່ເຈົ້າບ່າວ ຫຼາຍໆເນາະ ມາໃຫ້ຄວາມຍິນດີມື້ນີ້. ເຮົາໄດ້ເຊື້ອເຊີນບັນດາທ່ານ ມື້ນີ້ພວກເຮົາໄດ້ຫ້າງຫາກະກຽມຈັດງານດອງໃຫ້ແກ່ລູກ ໄປເປັນຜົວເມຍແກ່ ແມ່ແລ້ວກໍຄົງສຸກສັນ ຫວັງບໍ່ເສຍ ຈິດໃຈໄວ້ຄົນດຽວກັນ ຕາມຕ້ອງສະພາຍ ໄປຟັງທຸກວັນດີກວ່າ ພໍ່ແມ່ຍາກມີ ຕ່າງສິ້ນເສີມເຕີມຕາ ໃຫ້ເປັນພາລະທຸກຢ່າງ ໃຫ້ສົມດັ່ງປາດຖະໜາ ໃຫ້ຜູ້ສົມ ສົມຮັກສົມດັ່ງລາ ພໍ່ແມ່ເຮືອນຄົງທົ່ວເດີ ຕ່າງກໍມາໃຫ້ອວຍພອນ ໂອ້ ຂໍຮັກໃຫ້ຍືນຍາວໝັ້ນ ຢ່າແປອັນ ຊົ່ວວັນແກ່ເຖົ້າລົງໄປ ສັກສິດເງິນທອງ ຂໍຈົງເນີນນ້ອງລະໄປ ແມ່ເກີດເປັນລູກປີສາດ ໃຫ້ເດີນດ້ວຍພາຕິກາ ວັນນີ້ທັງສອງ ບ້ານກໍເປັນໝູ່ກັນແລ້ວ ໄດ້ເປັນຜົວເມຍແກ້ວ ແຕ່ແລ້ວກໍຄົງສຸກສັນ ແມ່ຢາກພັດພາ ຄິດໄປອະໄພໃຫ້ກັນ ດວງໃຈສອງ ຈົ່ງຍຶດໝັ້ນ ດັ່ງຄຳຂວັນ ໂອ້ ຂໍໃຫ້ຜູ້ສ້າງຄອບຄົວໃໝ່ ເອົາເຈົ້າທອງກະບອກເງິນເພັດເນາະ ຮັກກັນຕົວກັນນາເດີ ຮັກກັນແລ້ວຍັງເອົາຮັກກັນເນາະ. ໂອ້ ຂໍຮັກໃຫ້ຍືນຍາວໝັ້ນ ຢ່າແປຜັນ ຊົ່ວວັນແກ່ເຖົ້າລົງໄປ ສັກສິດເງິນທອງ ຂໍຈົ່ງເຮືອນນ້ອງຫຼັ່ງໄຫຼ ແມ່ເກີດເປັນລູກປີສາດ ໃຫ້ເລີຍດ້ວຍອະທິຖານ ມັນມີທັງສອງ ມາກໍເປັນຄູ່ກັນແລ້ວ ໄດ້ເປັນຜົວເມຍແກ້ວ ແມ່ແລ້ວກໍຄົງສຸກສັນ ແມ່ຍາມພັດພາ ຄິດໄປອະໄພໃຫ້ກັນ ດວງໃຈສອງຄົນຍຶດໝັ້ນ ດັ່ງຄຳຂວັນ ໂອ້ ະ ຕຽມຍັງໃຫ້ກ່ອນ. ວາ.